ພີ່ນ້ອງເຊື່ອບໍ່ ເລື່ອງລີ້ລັບ ສິ່ງທີ່ວ່າຕາເຮົາແນມບໍ່ເຫັນເນາະ ຕາເຮົາແນມບໍ່ເຫັນ ພາຍໃນຖ້ຳເພິ່ນຊິເອີ້ນວ່າເປັນທາງເຊື່ອມຕໍ່ແຫ່ງເມືອງບາດານກໍວ່າໄດ້ເນາະ ຕາມທີ່ວ່າທ້າວມືດເພິ່ນໄດ້ເລົ່າໄວ້ເນາະ. ເພາະວ່າຢູ່ໃນຖ້ຳ ຢູ່ໃນຮູຕ່າງໆ ໂດຍທຳມະຊາດແລ້ວມະນຸດເຂົ້າໄປບໍ່ໄດ້ ຕ້ອງມຸດນ້ຳເຂົ້າໄປ ເພື່ອວ່າຊິເຂົ້າໄປໃນຖ້ຳນັ້ນເນາະ ມັນເປັນສິ່ງທີ່ວ່າຍາກວ່າຊັ້ນຊະ. ທຸກຄົນເຊື່ອບໍ່ວ່າສິ່ງທີ່ວ່າຕາເຮົາແນມບໍ່ເຫັນກໍຄືເມືອງບາດານ ຫຼືວ່າມີຜູ້ປົກປັກຮັກສາຖ້ຳນັ້ນ ຫຼືວ່າຮູຖ້ຳນັ້ນເປັນຮູແຄບໆ ແຕ່ມັນເຊື່ອມກັບເມືອງບາດານ. ສຳລັບບ່າວໄຊນີ້ກໍເຊື່ອເນາະ ເຊື່ອ ແລ້ວກໍສິ່ງທີ່ວ່າຕາເຮົາແນມບໍ່ເຫັນນີ້ນະ ເຮົາກໍບໍ່ຄວນໄປລົບຫຼູ່ເນາະ ບາງເທື່ອອາດຊິມີຈິງກໍໄດ້ຫັ້ນນະ. ແຕ່ຕອນທີ່ວ່າທ້າວມືດເພິ່ນຕິດຢູ່ໃນຖ້ຳ ເພິ່ນເລົ່າເນາະ ພີ່ນ້ອງເນາະ ເພິ່ນເລົ່າໄວ້ຫັ້ນນະວ່າ ຖ້າວ່າເອົາຊັບສົມບັດຢູ່ໃນຖ້ຳນີ້ໄປນະ ຕ້ອງແລກດ້ວຍຊີວິດ ກໍຄືເພິ່ນເວົ້າເຖິງເມືອງບາດານ ແລ້ວກໍມີຊາຍຮ່າງໃຫຍ່ເນາະ ກຳຍຳທີ່ວ່າປົກຄອງຢູ່ຖ້ຳ ເອີ້ນວ່າເຈົ້າຖ້ຳຢູ່ຫັ້ນນະ. ຖ້າວ່າເອົາຊັບສົມບັດໄປ ເພິ່ນຊິເອົາຊີວິດ ແຕ່ວ່າຖ້າວ່າບໍ່ເອົາຊັບສົມບັດໄປເນາະ ກໍເພິ່ນກໍປ່ອຍວ່າຊັ້ນຊະ. ແຕ່ວ່າທີມງານທ້າວມືດທັງຫ້າຄົນ ເພິ່ນບໍ່ເອົາຊັບສົມບັດ ຂໍແຕ່ຊີວິດເນາະ. ມີເລື່ອງທີ່ວ່າເພິ່ນຂຽນມາໄວ້ເນາະ ໜ້າຟັງ ແລ້ວກໍໜ້າເອົາມາເວົ້າສູ່ຟັງວ່າຊັ້ນຊະ. ບ່າວໄຊຊິມາເວົ້າ ມາອ່ານສູ່ພີ່ນ້ອງເຮົາຟັງເນາະ ເວົ້າເລື່ອງລີ້ລັບແຫ່ງຖ້ຳ ແລ້ວກໍກ່ຽວກັບເມືອງບາດານເນາະ. ເພິ່ນວ່າ ເລື່ອງລາວອາຖັນແຫ່ງຖ້ຳລຶກລັບໃຕ້ພິພົບ ເປັນຕຳນານອັນສັກສິດທີ່ເກີດຂຶ້ນໄດ້ໃນຫຼາຍສະຖານທີ່ ທີ່ມີຄວາມເຊື່ອຕໍ່ກັນ. ເມືອງບາດານເຊິ່ງເປັນດິນແດນຂອງຝູງພະຍານາກ ແລະ ເຫຼົ່າບໍລິວານ ຜູ້ທີ່ມີໜ້າທີ່ປົກປັກຮັກສາຊັບສິນ ແລະ ຄັງສົມບັດຂອງແຜ່ນດິນ ຕາມຄວາມເຊື່ອຂອງຊາວລາວບູຮານ. ຖ້ຳສັກສິດບາງແຫ່ງບໍ່ໄດ້ເປັນພຽງຊ່ອງຫີນທຳມະຊາດ, ແຕ່ລົງເລິກໄປໃຕ້ພື້ນນັ້ນຄືທາງເຊື່ອມຕໍ່ສູ່ເມືອງບາດານ. ສະເພາະຖ້ຳທີ່ມີລັກສະນະເປັນຮູແຄບໆ ແລະ ມີສາຍນ້ຳຖ້ວມອັດມິດ ຈົນມະນຸດບໍ່ສາມາດຍ່າງເຂົ້າໄປໄດ້ຕາມທຳມະຊາດ, ແຕ່ຕ້ອງໄດ້ມຸດນ້ຳເຂົ້າໄປນັ້ນ, ນັ້ນຄືລັກສະນະເດັ່ນຂອງປະຕູວັງນາຄະລາດ. ນ້ຳທີ່ຖ້ວມຂັງຢູ່ຕະຫຼອດເວລາ ປຽບດັ່ງປາກົດການທຳມະຊາດທີ່ພະຍານາກໃຊ້ເພື່ອປົກປ້ອງຄຸ້ມຄອງດິນແດນ, ເຂດແດນຂອງຕົນ, ບໍ່ໃຫ້ມະນຸດທົ່ວໄປລ່ວງລ້ຳເຂົ້າໄປໄດ້ໂດຍງ່າຍ, ເພາະມີແຕ່ພວກທີ່ມີກາຍທິບ ຫຼື ສັດເດຍລະສານເທົ່ານັ້ນທີ່ຈະສະດວກສະບາຍໃນທາດນ້ຳນີ້ ທີ່ຈະເຂົ້າໄປໄດ້ວ່າຊັ້ນຊະ ຢູ່ໃນທາດນ້ຳນີ້. ຢູ່ໃຕ້ຮູນ້ຳລຶກເຫຼົ່ານີ້ ຄືບ່ອນຝັງແຮ່ຄຳ ແລະ ຊັບສິນບູຮານໃນທາງໂລກ. ມະນຸດອາດແນມເຫັນວ່າເປັນຊັບພະຍາກອນທຳມະຊາດ ທີ່ໃຜໆກໍສາມາດຂຸດຄົ້ນເອົາໄປຂາຍໄດ້, ແຕ່ໃນບາງທາງມິຕິລີ້ລັບ, ຄຳເຫຼົ່ານັ້ນຄືເຄື່ອງຊົງຂອງທຳມະຊາດ ຫຼື ສົມບັດຂອງເພິ່ນ ທີ່ມີພະຍານາກຊັ້ນຕ່າງໆ ຫຼື ງູຊວງເຝົ້າຮັກສາໄວ້ ເພື່ອຄ້ຳຊູພະລັງງານ ແລະ ຄວາມອຸດົມສົມບູນຂອງພື້ນແຜ່ນດິນບ່ອນນັ້ນ. ໃນເລື່ອງລາວຄວາມເຊື່ອ, ເມື່ອມີຜູ້ສາມາດລັດລອດຜ່ານຮູແຄບໆ ເຂົ້າໄປເຖິງເຂດຄັງສົມບັດດ້ານໃນ ແລະ ມີການຂຸດຄົ້ນ ຫຼື ແຕະຕ້ອງເອົາຄຳຂອງເພິ່ນອອກມາ, ມັນໄດ້ໄປສັ່ນສະເທືອນເຖິງຄວາມສະຫງົບຂອງເມືອງບາດານ. ນັ້ນຈຶ່ງເປັນທີ່ມາຂອງນິມິດ ຫຼື ຄວາມຝັນທີ່ຜູ້ລອດຊີວິດໄດ້ພົບພໍ້. ມີຊາຍຮ່າງໃຫຍ່ໂຕສູງເປັນຕາຢ້ານປາກົດກາຍຂຶ້ນມາ, ເຊິ່ງໃນທາງຄວາມເຊື່ອຄືການແປງກາຍຂອງພະຍານາຄະລາດ ຜູ້ເປັນໃຫຍ່ໃນຖ້ຳ ເພື່ອມາປະກາດກົດເຫຼັກຂອງເມືອງບາດານດ້ວຍນ້ຳສຽງອັນເດັດຂາດວ່າ ຫ້າມຫຍິບສວຍ ຫຼື ນຳເອົາສິ່ງຂອງໃດໆຢູ່ໃນຖ້ຳແຫ່ງນີ້ອອກໄປເດັດຂາດ. ຖ້າບໍ່ດັ່ງນັ້ນ ຈະຕ້ອງທຳລາຍ, ຈະຕ້ອງໃຊ້ດ້ວຍຊີວິດ. ເມື່ອມີການຝ່າຝືນພະລັງອຳນາດແຫ່ງທາດນ້ຳ, ພະຍານາກຈຶ່ງຖືກປົດປ່ອຍອອກມາ. ຝົນຕົກໜັກຢ່າງບໍ່ມີສາເຫດ ແລະ ນ້ຳປ່າໄຫຼຫຼາກເຂົ້າມາຖ້ວມອັດຮູຖ້ຳຢ່າງໄວວາ ເພື່ອປິດທາງເຂົ້າອອກ ບໍ່ໃຫ້ຜູ້ທີ່ເອົາສົມບັດນັ້ນອອກໄປໄດ້ ບໍ່ສາມາດກັບຄືນສູ່ໂລກພາຍນອກໄດ້ອີກ. ຫຼາຍມື້ຫຼາຍວັນຫຼາຍຄືນຜ່ານໄປ, ການຄົ້ນຫາພົບອຸປະສັກໃນຖ້ຳຢ່າງຫຼວງຫຼາຍ ເພາະສະພາບນ້ຳຖ້ວມປິດຮູຖ້ຳ. ແຕ່ໃນທາງຄວາມເຊື່ອ, ສິ່ງທີ່ກຳລັງເກີດຂຶ້ນຄືການບັງຕາ, ພີ່ນ້ອງ, ການບັງຕາຂອງສິ່ງສັກສິດ. ພະຍານາກເພິ່ນມີຄວາມເມດຕາໃນທຳ, ເພິ່ນອາດຈະບໍ່ໄດ້ມີເຈດຕະນາເຮັດຮ້າຍເຖິງຊີວິດໃນທັນທີ, ແຕ່ເພິ່ນກຳລັງກັກຕົວໄວ້ໃນມິຕິບັງບົດ ເພື່ອໃຫ້ຮຽນຮູ້ເຖິງຜົນຂອງການລ່ວງລ້ຳ ແລະ ເຮັດໃຫ້ເກີດຄວາມຢ້ານເກງ ຫຼືວ່າເກີດຄວາມຢ້ານກົວ. ເຖິງແມ່ນວ່າມະນຸດຈະລຳນ້ຳເຂົ້າໄປຊອກຫາປານໃດກໍຕາມ ກໍບໍ່ສາມາດແນມເຫັນ ຕາບໃດທີ່ມ່ານໝອກແຫ່ງບາດານຍັງບໍ່ຖືກເປີດອອກ. ແນວໃດກໍຕາມ, ສັນຍານແຫ່ງຄວາມຫວັງໄດ້ປາກົດຂຶ້ນເມື່ອມີຜູ້ກ້າຫານທີ່ມີຈິດໃຈບໍລິສຸດ ໄດ້ເຂົ້າໄປເຮັດພິທີສວດມົນຂໍຂະມາລາໂທດຕໍ່ເຈົ້າທີ່ເຈົ້າທາງ ແລະ ພະຍານາກ, ໂດຍມີການຕັ້ງສັດຈະອະທິຖານຢ່າງແນ່ວແນ່ວ່າ ຈະບໍ່ແຕະຕ້ອງ ຫຼື ທຳລາຍເຄື່ອງຊົງຂອງທຳມະຊາດໃດໆໃນຖ້ຳນີ້ອີກເດັດຂາດ, ຂໍພຽງແຕ່ເອົາຊີວິດຄົນກັບຄືນມາເທົ່ານັ້ນ. ທັນທີທີ່ຈິດຂອງມະນຸດປ່ຽນຈາກຄວາມໂລບມາເປັນຄວາມເມດຕາ, ເຫຼັກໄຫຼ ບາດນີ້ ຕອນນີ້ເຫຼັກໄຫຼກຳລັງຈະໄຫຼອອກມາເນາະ, ຕອນທີ່ວ່າຄຸນເກັ່ງກາດ ພີ່ນ້ອງ, ຄຸນເກັ່ງກາດເພິ່ນສວດມົນຫັ້ນນະ, ເພິ່ນສວດມົນ ແລ້ວຕັ້ງຈິດອະທິຖານ, ເຫຼັກໄຫຼເລີ່ມມາແລ້ວ, ບາດນີ້ເລີ່ມມາລໍ້ວ່າ ຈິດໃຈຂອງເຈົ້າຊິມີຄວາມໂລບ ຊິມີຄວາມເມດຕາແທ້ບໍ່? ຊິບໍ່ຍອມເອົາອີ່ຫຍັງແທ້ບໍ່? ຕອນທີ່ວ່າເຫຼັກໄຫຼເລີ່ມຊິໄຫຼມາ ພີ່ນ້ອງ. ນີ້ຄືບົດຄວາມທີ່ເພິ່ນຂຽນມາເນາະ, ໜ້າຟັງແລ້ວກໍໜ້າອ່ານ, ໜ້າເອົາມາເວົ້າສູ່ເຮົາຟັງເນາະ. ຕອນນີ້ເຫຼັກໄຫຼກໍເລີ່ມຊິໄຫຼມາເນາະ, ເພາະວ່າເຫຼັກໄຫຼນີ້ເຊິ່ງເປັນທາດກາຍະສິດຄູ່ບາລະມີຂອງພະຍານາກ ກໍຫຼັ່ງໄຫຼຍ້ອຍລົງມາໃຫ້ເຫັນ. ນີ້ຄືສັນຍານທີ່ສິ່ງສັກສິດໃນເມືອງບາດານກຳລັງບອກວ່າ ເພິ່ນຮັບຮູ້ເຖິງຄວາມຈິງໃຈ ແລະ ການຍອມຮັບຜິດຂອງມະນຸດແລ້ວ. ສະນັ້ນ ເຫຼັກໄຫຼ ເມື່ອເຫຼັກໄຫຼຍ້ອຍອອກມາແລ້ວເນາະ, ຕອນຄຸນເກັ່ງກາດເພິ່ນສວດມົນສວດຄາຖານະ, ຄຸນເກັ່ງກາດວ່າບໍ່ເອົາເຫຼັກໄຫຼ, ທາດກາຍະສິດນີ້ເຮົາບໍ່ເອົາ, ເຮົາຕ້ອງການຕັ້ງແຕ່ເຈັດຊີວິດນັ້ນອອກມາຈາກຖ້ຳນີ້ລອດປອດໄພ. ນີ້ຄືເລື່ອງลี้ລັບທີ່ວ່າບ່າວໄຊເອົາມາເວົ້າສູ່ຟັງເນາະ, ກໍຄືບ່າວໄຊເອົາມາຈາກຊ່ອງນີ້ເດີພີ່ນ້ອງເດີ, ເພິ່ນຂຽນ ແລ້ວກໍບ່າວໄຊອ່ານບົດຄວາມນີ້ ໜ້າຟັງເນາະ, ໜ້າຟັງ ແລ້ວກໍໜ້າເອົາມາເລົ່າສູ່ຟັງ. ບ່າວໄຊໄດ້ອ່ານບົດຄວາມນີ້ ຖືວ່າໄດ້ອ່ານແລ້ວນີ້ ມັນຮູ້ສຶກເຖິງເລື່ອງลี้ລັບຫັ້ນນະ, ເໜືອທຳມະຊາດ. ບາງເທື່ອອາດຊິມີສິ່ງທີ່ວ່າຕາເຮົາແນມບໍ່ເຫັນ ເພິ່ນປິດບັງໄວ້ຫັ້ນນະ, ຫາຈັ່ງໃດກໍຫາບໍ່ເຫັນ, ຮອນຊິເຫັນກໍວ່ານ້ຳຝົນຕົກລົງມາ, ມີປາກົດການທີ່ວ່າເຮັດໃຫ້ເຮົາຢ້ານກົວວ່າຊັ້ນຊະ. ບາງເທື່ອເກີດແຜ່ນດິນໄຫວແມ່ນບໍ່, ຫີນຢາກຊຸດໜ້ອຍໜຶ່ງ ແຕ່ວ່າທຸກຄົນກໍບໍ່ເປັນຫຍັງ ປອດໄພຫັ້ນນະ. ບາງເທື່ອໃກ້ໆຊິຮອດແລ້ວ ເພິ່ນກໍເຮັດໃຫ້ເຮົາປິດບັງເຮົາໄວ້ ມ່ານຕາເຮົາໄວ້ວ່າຊະ. ບ່າວໄຊເຊື່ອລະ ທຸກຄົນເຊື່ອບໍ່ວ່າມີຈິງເນາະ ເລື່ອງແບບນີ້ເນາະ, ເລື່ອງທີ່ວ່າເອີ້ນວ່າຜີບັງຕາ ບັງບົດບັງຕາ ຫຼືວ່າມິຕິແຫ່ງເມືອງບາດານເພິ່ນບັງໄວ້ພີ່ນ້ອງ. ບ່າວໄຊກໍເຊື່ອເລື່ອງນີ້ຄືກັນເດີພີ່ນ້ອງເດີ. ສະນັ້ນເນາະ ເມື່ອຟັງມາຮອດນີ້ແລ້ວເນາະ ກະໃຊ້ວິຈາລະນະຍານໃນການຮັບຊົມ ແລ້ວກະຮັບຟັງເນາະ. ເລື່ອງໃດທີ່ວ່າເຮົາແນມບໍ່ເຫັນ ກະເຮົາບໍ່ຄວນໄປລົບຫຼູ່ເນາະ ວ່າຊັ້ນຊະ. ເຈົ້າປ່າເຈົ້າເຂົາເນາະ, ສິ່ງທີ່ວ່າເຮົາແນມບໍ່ເຫັນ ມິຕິແຫ່ງໂລກໃໝ່ເນາະ, ໂລກຫຼັງຄວາມຕາຍ ໂລກແຫ່ງຈິດວິນຍານຍ່ອມມີແນ່ນອນເນາະ. ພະພຸດທະເຈົ້າເພິ່ນກໍບອກວ່າ ມີມະນຸດເນາະ, ມີເປດອະສຸລະກາຍ ຫຼືວ່າສັດເມືອງບາດານ, ພວກນາກພິພົບ ຫຼືວ່າສະຫວັນຊັ້ນຈາຕູມ ຫຼືວ່າສະຫວັນຊັ້ນດຸສິດ ດາວະດຶງຫຍັງຕ່າງໆ ພະພຸດທະເຈົ້າເພິ່ນກໍໄດ້ຕັດໄວ້ເນາະ ພີ່ນ້ອງເນາະ. ສະນັ້ນແລ້ວ ຝາກພີ່ນ້ອງເດີ ເປັນກຳລັງໃຈໃຫ້ຜູ້ທີ່ວ່າເພິ່ນກຳລັງຕາມຫາຢູ່ຕອນນີ້ເນາະ, ຂໍໃຫ້ພົບ ຂໍໃຫ້ເຫັນເນາະ, ຂໍໃຫ້ເຈົ້າປູ່ທີ່ວ່າເຝົ້າຢູ່ຖ້ຳ ຫຼືວ່າເຈົ້າແຫ່ງເມືອງບາດານເນາະ ເປີດມ່ານໝອກແຫ່ງເມືອງບາດານ ເປີດຕາໃຫ້ເຂົາເຫັນຊະເນາະ ພີ່ນ້ອງເນາະ. ທຸກຄົນທີ່ວ່າລໍຖ້າກໍເມື່ອຍແຮງແລ້ວ, ກູ້ໄພກໍບໍ່ເບິດແຮງຊິຄົ້ນຫາຕົວ, ເພິ່ນກໍຍັງສູ້ຊົນຢູ່. ເຫັນອົກເຫັນໃຈເນາະ ມະນຸດສະທຳທີ່ວ່າເພິ່ນມີຄວາມເມດຕາກັບໂຕກັບໃຈແລ້ວເນາະ. ຈິດໃຈມີແຕ່ຄວາມເມດຕາຕອນນີ້ເນາະ, ບໍ່ມີຄວາມໂລບຢູ່ເຫຼືອແລ້ວ ພີ່ນ້ອງເອີຍ, ຕັດອອກເບິດແລ້ວເນາະ, ຂໍແຕ່ຊີວິດເທົ່ານັ້ນເນາະ ພີ່ນ້ອງ. ຝາກແຊໄປເດີ.